ບອກໄປກ່ອນເນາະ ງົງເນາະວ່າທະນາຄານການຄ້າຕ່າງປະເທດ ແຕ່ອັນນັ້ນກໍມາແຕ່ຕ່າງປະເທດກໍມີແທ້ ແຕ່ມັນຈະມີບາງສ່ວນຊື່ໆ. ອັນນີ້ນີ້ ບາງເທື່ອເຮົາໄປເອົາແລ້ວເງິນບາດຫັ້ນ ເອົາເງິນໂດລາອາເມລິກາກໍ ນຳໂດນັລທຣຳເນາະ ອາເມລິກາເຂົາກໍເສຍຫາຍກວ່າສົງຄາມກໍຍັງມີ ຄືເກາະຮາວາຍ ຄືອັນດາລາຮໍລີວຸດເຂົາເດ້ ບັດເຂົາຈະເອົາເງິນໄປສ້າງແມ່ນ ບັດໄປໃຊ້ໜີ້ອາເມລິກາກໍຈະແມ່ນ ເຈົ້າຕັ້ງແຕ່ຄຳສາບ ຄຳສາບ ກໍເບີ 10 ຫົວໝໍ້ ໂອ້ ເອົາແຕ່ໝໍ້ ເອົາແຕ່ຄຳສາບ ເຮັດຜີ ໝໍ້ຈະຕັດຄໍ ເບີ 10 ແຫຼະ. ຈື່ໄວ້ ບັດນີ້ທະນາຄານພົງສະຫວັນຫັ້ນ ກໍພໍ່ຕູນ ພໍ່ບັກບີກໍວ່າເລີຍເທື່ອໜຶ່ງ ກໍແລ່ນໄປເອົາເງິນຢູ່ທະນາຄານພົງສະຫວັນຈົນໝົດ ຍັງເຫຼືອແຕ່ລາວໄປບໍ່ທັນ ຍັງເຫຼືອເງິນໄດ້ 10 ລ້ານ ປະ ແມ່ນນັ້ນ ພໍດີລັດຊະການທີ 10 ນີ້ບໍ ຂຶ້ນມາເອົາເງິນຕົວເອງປອກໃສ່ຫັ້ນນະ. ນັ້ນ ກໍຄືຕະຫຼາດສີມຸງຄຸນຢູ່ອັນ ລັດສີເມືອງຫວາ ຢູ່ໄຊຍະບູລີ ເຂົາຍັງບັງຄັບໃຫ້ມ້າງເດ້ ໂຕຕະຫຼາດອັນຕັ້ງທະນາຄານພົງສະຫວັນ ຕະຫຼາດໃຫຍ່ເມື່ອໃດ ຄືຢູ່ຫົງສາກໍຄືກັນເດ້. ຢູ່ບ້ານອັນດອນ ບ້ານວຽງໄຊ ດອນໄຊບໍ ຢູ່ມໍ່ໆຈະຮອດຕະຫຼາດເມືອງຫົງສາ ຢູ່ທາງອັນຂວາມື ຄັນລຸກທາງໄຊຍະຂຶ້ນມາ ລຸກຫຼວງພະບາງ ຕ້ອງເອົາພັກລັດເອົາແລ້ວ ຜູ້ໃຫຍ່ພຸ້ນແລ້ວໄປຄຸ້ມກັນ ຕຳຫຼວດທະຫານຍາມກ່ອນ ໄປກວດເຊັກບັນຊົມບັນຊີ ສາຍໃດສາຍໃດ ແລ້ວຜູ້ໜຸ່ມຜູ້ນ້ອຍເຂົາ ແນະນຳເຂົາເຮັດວຽກເນາະ ຢູ່ບາງເທື່ອຢູ່ແຖວພູໄຟມັນຫຼາຍ ເຂົາໄປເອົາຢູ່ທະນາຄານນັ້ນ ການຄ້າເຂົາກໍຈະເອົາຢູ່ຫັ້ນ ແຕ່ກໍແມ່ນແທ້ ເງິນເຂົ້າມາແຕ່ພຸ້ນ ກໍຈະໄດ້ຈ່າຍເຂົາ ກໍແນະນຳອິດຕາລຽນມາຫຍັງ ມາຫຍັງເດ້ ພົງສະຫວັນ ບໍລິສັດໃຫຍ່ໆຂອງໄທເດ້ ນັ້ນແຫຼະ ທະນາຄານຂອງເຂົານະ ອິດຕາລຽນຫຍັງ ໄມນິງ MG ແມ່ນຢູ່ຫັ້ນເນາະນະ. ຍົກເວັ້ນກໍມີແຕ່ອັນ CBE ນັ້ນນະ ປ້າເກດມະນີ CBE ເຂົາກໍຍັງແມ່ນຫຸ້ນສ່ວນໃນນຳຄົນລາວນະ. ແລ້ວຄົນລາວເຮົາໄປເຮັດວຽກກໍໄດ້ເງິນ ເພິ່ນກໍຍອມໄດ້ໄປອັນ ເພາະວ່າມັນຄົນມັນເຕັມເນາະ ມັນດີຫັ້ນນະ ກໍໄປສະໝັກສອງເທື່ອບໍ່ໄດ້ ກໍຍ້ອນຄົນເຕັມ.